ລົງທຶນແບບໃດໃຫ້ໄດ້ 100 ໂດລາຕໍ່ 1 ວັນ ດ້ວຍງົບປະມານທີ່ຫຼັກຮ້ອຍ 200 ເນາະ. ເຊິ່ງມື້ນີ້ຈະມາແບ່ງປັນວິທີການເທຣດ binary ເນາະ, ເຊິ່ງທີ່ຂ້ອຍເທຣດນີ້ຄື BX Trade ເນາະ. ສະນັ້ນ ໃນການເທຣດ binary option ສິ່ງໜຶ່ງທີ່ຂ້ອຍໃຊ້ໃນການເທຣດກໍຄື moving average ເປັນ indicator ທີ່ຮູ້ສຶກວ່າໃຊ້ງ່າຍ ແລະ ກະຕອບໂຈດຫຼາຍທີ່ສຸດເນາະ. ປັດຈຸບັນນີ້ແມ່ນເຮົາຢູ່ໃນລາຄາຂອງທອງຄຳເນາະ ຢູ່ໃນ BX Trade ເຊິ່ງປັດຈຸບັນນີ້ຖ້າວ່າທຽບໃສ່ແນວໂນ້ມຂອງຕະຫຼາດແມ່ນແນວໂນ້ມຂອງຂາຂຶ້ນເນາະ. ສະນັ້ນການໃຊ້ moving average ທີ່ໄດ້ຜົນກໍຄືຊ່ວງທີ່ແທ່ງທຽນຂຽວໆຢູ່ເໜືອແທ່ງ ແລ້ວເສັ້ນ moving average ຊີ້ຂຶ້ນໄປດ້ານເທິງ, ອັນນັ້ນຄືວິທີການເທຣດທີ່ມັນງ່າຍທີ່ສຸດ ແລະ ຕອບໂຈດທີ່ສຸດເນາະ. ມັນເປັນເລື່ອງທີ່ຍາກຫຼາຍ ຖ້າຫາກວ່າເຈົ້າບໍ່ຍອມໃຊ້ moving average ໃນການເທຣດ ແລະ ໂອກາດໃນການສ້າງກຳໄລເຈົ້າກໍຈະຫຼຸດນ້ອຍຖອຍລົງເລື້ອຍໆເນາະ. ສະນັ້ນ ການທີ່ເຮົາໃຊ້ moving average ເປັນ ກໍເປັນອີກຊ່ອງທາງໜຶ່ງທີ່ຕໍ່ຍອດໃນການທຳກຳໄລ ກໍຄື ໜຶ່ງ ເຮົາບໍ່ຈຳເປັນຕ້ອງໄປເບິ່ງຕະຫຼາດໃຫ້ມັນຫຼາຍ, ພຽງແຕ່ຮູ້ຈັກເຖິງແນວໂນ້ມຂອງຂາຂຶ້ນ ແນວໂນ້ມຂອງຂາລົງ ຄວນ buy ຈຸດໃດ ຄວນ sell ຈຸດໃດເນາະ. ໂອເຄ ມາອີກລອບໜຶ່ງເນາະ. ອໍເດີນີ້ເຮົາ sell ລົງມາເນາະ. ເປັນຫຍັງເຮົາຈຶ່ງ sell ລົງມາ? ເຊິ່ງເສັ້ນມັນຊີ້ຂຶ້ນໄປຢູ່ ແຕ່ວ່າໃນເມື່ອທີ່ຕະຫຼາດຂຶ້ນມາສູງແລ້ວເນາະ ຫ່າງຈາກເສັ້ນ moving average ຕະຫຼາດຈະກັບໂຕ ຫຼືວ່າລົງມາພັກໂຕເນາະ, ຢ່າງໜ້ອຍໆອາດຈະເຖິງຖານແນວຮັບ ຫຼືແມ້ກະທັ່ງລົງມາຫາກັບເສັ້ນ moving average ເນາະ. ເຊິ່ງໂຕເອງໃຊ້ງົບບໍ່ໄດ້ຫຼາຍເນາະ ໃນການເທຣດແຕ່ລະຮອບ 100 ປາຍ 200 ກໍເອົາກຳໄລຮອບລະ 100 ຮອບລະ 50 ຮອບລະ 10 20 ຫຼຽນໄປຈັ່ງຊັ້ນເນາະ. ແຕ່ໂອກາດໃນການຊະນະຕະຫຼາດ ໃນການໃຊ້ moving ກໍຄ່ອນຂ້າງວ່າສູງ. ສຳລັບຜູ້ໃດທີ່ໃຊ້ນີ້ ມາຄອມເມັນເດີວ່າໄດ້ກຳໄລຫຼາຍບໍ່ ຫຼືວ່າອາການເປັນຈັ່ງໃດເນາະ, ມັນວິນດີບໍ່ ຫຼືວ່າເບິ່ງຕະຫຼາດອອກງ່າຍຂຶ້ນບໍ່ ຫຼືວ່າຈັ່ງໃດເນາະ. ໂອເຄ ເຊິ່ງສອງອໍເດີນີ້ເຮົາມີກຳໄລແລ້ວ 100 ກວ່າດອນເນາະ, ປະມານ 110 ປາຍ. ແຕ່ວ່າຕະຫຼາດຍັງຢູ່ໃນຊ່ວງທີ່ງາມໆຢູ່ເນາະ. ໂອເຄ ຖ້າວ່າຍໍປະມານນີ້ ດຽວເຮົາຈະເບົາໆມານີ້ເນາະ, ເຮົາຈະ buy ຂຶ້ນເນາະ ເພາະວ່າມັນລົງມາໃກ້ຄຽງກັບເສັ້ນ moving average ແລ້ວເນາະ. ຖ້າວ່າຕະຫຼາດບໍ່ກັບຕົວລົງນີ້ ມີໂອກາດທີ່ຈະດີດລາຄາຂຶ້ນມາຕໍ່ເນາະ. ອັນນັ້ນຄືແນວໂນ້ມຂອງຕະຫຼາດກຳລັງໄປໃນຮູບແບບນັ້ນເນາະ. ດຽວເບິ່ງກັນວ່າແທ່ງທຽນເນີ້ຍຈະສາມາດດີດລາຄາຂຶ້ນໄປໄດ້ບໍ່ ຫຼືຈະຫຍໍ້ລາຄາລົງມາຢ່າງຕໍ່ເນື່ອງເນາະ. ສຳລັບຫຼຽນທີ່ເທຣດແມ່ນທອງຄຳເນາະທຸກຄົນເນາະ. ດຽວເບິ່ງກັນ. ໂອ້ຍ ທຸບລາຄາລົງມາເລີຍ. ອາດຈະລົງມາຫາແນວຮັບຢູ່ດ້ານລຸ່ມນີ້ເດີເນາະ, ແນວຮັບດ້ານລຸ່ມເນີ້ຍ ທີ່ພະຍາຍາມຮອງຮັບລາຄາໄວ້ເນາະ. ແຕ່ກໍຕ້ອງເບິ່ງວ່າ ຖ້າວ່າມັນລົງມາຄຸມແລ້ວ ແຕ່ວ່າເສັ້ນມັນຍັງບໍ່ຊີ້ລົງເນາະ, ແຕ່ວ່າແທ່ງທຽນຢູ່ກ້ອງເສັ້ນ ອັນນັ້ນຕະຫຼາດກໍມີໂອກາດທີ່ຈະປ່ຽນທິດທາງໄດ້. ເຊິ່ງບໍລິເວນເນີ້ຍກໍເປັນແນວຮັບໃນອະດີດເນາະ. ເອົາລົງມາຫ່າງຫຼາຍລະ. ໂອເຄ ໂອ້ ໄມ້ນີ້ໝັ້ນໃຈໄດ້. ໂອເຄ ດຽວເຮົາ buy ຂຶ້ນໄປເນາະ. ສະຖານະການນີ້ເຮົາບໍ່ຄວນ sell ເດີ. ຖ້າວ່າຢາກຈະ sell ແມ່ນເຮົາຕ້ອງລໍໃຫ້ແທ່ງທຽນແດງເນີ້ຍເກີດໃກ້ໆກັບກ້ອງເສັ້ນປະມານເນີ້ຍ ປະມານນີ້ ປະມານນີ້ ເຮົາຈຶ່ງ sell ລົງມາຕາມ. ແຕ່ມັນອອກຫ່າງຫຼາຍແບບເນີ້ຍ ເຮົາຈະສວນທາງມັນເນາະ. ຢ່າງໜ້ອຍໆກໍຄືບໍລິເວນແນວຮັບຄືຢູ່ດ້ານລຸ່ມນີ້ແຫຼະເນາະ. ສະນັ້ນຕະຫຼາດຈະໄປຕໍ່ບໍ່ໄດ້ ໃນກໍລະນີທີ່ຫ່າງຈາກເສັ້ນ moving average ຕະຫຼາດຈະກັບຕົວທັນທີ. ດຽວເບິ່ງກັນວ່າອໍເດີນີ້ຈະຈົບຂຽວໄດ້ບໍ່ເນາະທຸກຄົນເນາະ. ສວຍ ດີດລາຄາຢູ່ເນາະ. ໂອເຄ ວິນມາເນາະ. ສະຫຼຸບແລ້ວໃນລອບນີ້ໄດ້ກຳໄລຢູ່ 200 ກວ່າດອນເນາະທຸກຄົນເນາະ. ເຊິ່ງການເທຣດຖາມວ່າມັນຍາກບໍ່? ມັນກໍບໍ່ໄດ້ຍາກຂະໜາດນັ້ນ. ເປັນຫຍັງເຮົາຕ້ອງລົງທຶນເນາະ? ເປັນຄຳຖາມວ່າ ເປັນຫຍັງເຮົາຕ້ອງລົງທຶນ? ການທີ່ເຮົາລົງທຶນກໍເປັນອີກການເພີ່ມຊັບສິນມູນລະຄ່າໃຫ້ເຮົາໄດ້, ແຕ່ຄວາມສ່ຽງມັນຈະສູງເນາະ. ຢ່າງເຊັ່ນວ່າ ໂອເຄ ມື້ເນີ້ຍເຮົາມີເງິນຢູ່ທີ່ 100,000 ກີບ, ແຕ່ຖ້າຫາກວ່າເຮົາບໍ່ລົງທຶນເນາະ ຕໍ່ໄປ ຖ້າເຮົາບໍ່ໃຊ້ເງິນນັ້ນ ມັນກໍຈະມີມູນລະຄ່າທີ່ມັນລົດລົງ ຂຶ້ນກັບເງິນເຟີ້ອີ່ຫຍັງຕ່າງໆເນາະ. ຖ້າວ່າເຮົານຳເງິນເຫຼົ່ານັ້ນໄປລົງທຶນເນາະ, ມັນກໍສາມາດທີ່ຈະຕໍ່ຍອດທຳກຳໄລ, ສາມາດໃຫ້ພອດເຮົາໂຕຂຶ້ນໄດ້ ແລະ ສາມາດເພີ່ມລາຍຈ່າຍໃຫ້ເຮົາໄດ້ ແລະກະເພີ່ມຄວາມມັ່ງຄັ່ງໃຫ້ເຮົາໄດ້ເນາະ. ປະມານນີ້ງ່າຍໆ ສຳລັບການລົງທຶນແມ່ນຫຍັງເນາະທຸກຄົນເນາະ. ສຳລັບ EP ນີ້ກໍຖືວ່າມາແຊເຕັກນິກການເທຣດຕາມ moving average ເດີ, ກໍຖືວ່າໄດ້ຜົນເນາະ. ສຳລັບຜູ້ໃດທີ່ກຳລັງຮຽນເທຣດຢູ່ ຫຼືວ່າເບິ່ງຕິດຕາມຊ່ອງຢູ່ ເອົາເຕັກນິກນີ້ໄປໃຊ້, ຂ້ອຍເຊື່ອວ່າ ຖ້າຫາກວ່າມື້ນີ້ເຈົ້າເທຣດບໍ່ມີກຳໄລ, ເອົາເທັກນິກນີ້ໄປໃຊ້ ສາມາດທີ່ຈະພິກປ່ຽນແນວທາງຂອງເຈົ້າໄດ້ເນາະ, ຈາກທີ່ຕິດລົບອາດຈະກັບມາມີກຳໄລກໍເປັນໄປໄດ້. ສະນັ້ນ ທັງນີ້ທັງນັ້ນ ການລົງທຶນມີຄວາມສ່ຽງເນາະ, ສຶກສາກ່ອນລົງທຶນ ຫຼືເຂົ້າມາຮຽນໃນ Ami Trade Academy ໄດ້, ຮຽນຟຣີສຳລັບການເທຣດເນາະ.